ເປີດພາບມາພີ່ນ້ອງເອີຍ ເດີນທາງໄປຫາຜູ້ໃດ ລຸ້ນໄປນຳກັນເນາະ. ນີ້ເສັ້ນທາງ ລົດເຂົ້າບໍ່ໄດ້ພີ່ນ້ອງເອີຍ ພໍດີທາງບ່າວເຈັບເອົາເຂົ້າໄປໃຫ້ຜູ້ໃດ ຕິດຕາມຮັບຊົມພີ່ນ້ອງເອີຍ ເຊີໄພຣສ໌ພີ່ນ້ອງເອີຍ ດຽວວ່າກັນ ໄປ ໄວ ມາກັບບ່າວຕູນພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ ໂດຍ ພໍດີເຮົາເອົາເຂົ້າໄປມອບ ໃຫ້ບ່າວ ແຕ່ວ່າຈັກໜ້ອຍຈຶ່ງບອກວ່າໃຫ້ໃຜ FC ລໍລຸ້ນໄປນຳກັນ. ໂອ້ຍ ຍັງຊິໃຫ້ລໍລຸ້ນອີກ. ໂອ້ຍ ລະດັບ ເບິ່ງແຕ່ທາງເຂົ້າກໍຮູ້ແລ້ວ. ບໍ່ຮູ້ ຮູ້ ບໍ່ຮູ້ ບໍ່ຮູ້. ທາງນັ້ນກໍຄື ບ່າວບົວເລ ຜູ້ທີ່ມັກຊ່ອຍບ່າວຕູນເຮັດເຮືອນຫັ້ນແຫຼະ ຊິວ່ານ້ອງຊາຍບ່າວຕູນກໍວ່າໄດ້. ໄປ ກ້ອງມັນຢາກສັ່ນເດີພີ່ນ້ອງເດີ ກ້ອງບ່າວເຈັບ ມັນບໍ່ໄດ້ຄືຄົນຫັ້ນແຫຼະ ກ້ອງກໍບໍ່ໄດ້ຄືເກົ່າ. ຖະໜົນຫົນທາງກໍປະມານນີ້ແຫຼະ ບ່າວບົວເລ ບົວເລ ແບບຄືດັອກເຕີ ຢູ່ລຸ່ມມັນຄືດັອກເຕີ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ກໍຍິນດີຕ້ອນຮັບຊ່ອງບ່າວເຈັບຄືເກົ່າພີ່ນ້ອງ. ອໍ ພຸ້ນເດັກນ້ອຍຢູ່ເທິງ ໂອ້ ຕາຍ ຕາຍ. ໄດ້ໄມ່ໄດ້ເຊັນ. ໂອ້ ສະບາຍດີເດີ. ສະບາຍດີ. ໃສ່ນ້ອງສາຍເຈົ້າ ອາບນ້ຳ ອ້າຍເຈົ້າ. ຄັ້ງແລກທີ່ເຫັນນ້ອງສາລະເພັດໃສ່ສິ້ນ. ຄັ້ງແລກຫຍັງ? ຕອນງານ ຕອນງານ ມັກໃສ່ ຜ້າຖົງເນາະ. ບໍ່ ງານຢູ່ເຮືອນບ່າວຕູນ ເພິ່ນກໍ ມັກໃສ່ສົ້ງ ແລ້ວກໍຫຼິ້ນກິລາເດ້ ມັນບໍ່ຄ່ອຍໄດ້ເຫັນແບບນີ້ນະ ຂະໜາດມາແຕ່ວຽກກໍຍັງໃສ່ສົ້ງນະ ໃສ່ກາງເກງ ໃສ່ເລີຍ. ອາບນ້ຳ. ບ່າວຝົນອາບນ້ຳບໍ່? ສະບາຍດີເດີ ບົວແລເດີ. ສະບາຍດີ. ຄົນແບກເຂົ້າ ແບ່ງກັນ. ກໍມານີ້ແຫຼະ ມາຫາບ່າວຝົນ. ຮະ? ວ່າຊິໄປນອນປ່າ ກຽມເຂົ້າກຽມນ້ຳແລ້ວຊິໄປນອນປ່າ. ຊິວ່າໄປປິກນິກຢູ່ເຂື່ອນ. ເຂົ້າເດ້ຫັ້ນ ເອົາກໍຈັບເບິ່ງ. ບໍ່ ວ່າຊິໄປນອນປ່າ ວາງແຜນທີມງານວ່າຊິໄປນອນປ່າ ໄປນອນຈັກສອງຄືນສາມຄືນພຸ້ນແຫຼະ. ສາຍຝົນວ່າຊິພາໄປນອນຢູ່ຫ້ວຍເກຣງ ໄປເບິ່ງຕາດຫັ້ນນະ ຕາດທີ່ນ້ອງຖ່າຍຮູບມື້ນັ້ນເດ້ ຢູ່ຫັ້ນ. ສາລະເພັດຖ່າຍຢູ່ພຸ້ນ ຕາດ ບໍ່ ລາວຕາດປຸງລຸງ. ຕາດເຫຍື້ອ ຕາດເຫຍື້ອ. ຕາດຫຍັງເຈົ້າຖ່າຍ? ຕາດເກຣງ. ຕາດເຫຍື້ອ ຕາດເຫຍື້ອ. ຕາດອັນນັ້ນເດ້ ປຸງລຸງ. ຢູ່ຫັ້ນອີກ. ໄກບໍ່? ປຸງລຸງຢູ່ລຸ່ມຫັ້ນ. ຕົວຢ່າງວ່າເຮົາລົງໄປແຕ່ທາງລຳບາກບໍ່? ໂອ້ ຂະໜາດຈະກໍພໍ. ໂອ້ຍ ສາລະເພັດໄປໄດ້ ພວກອ້າຍກໍໄປໄດ້. ແຕ່ລໍຖ້າຜູ້ບ່າວເພິ່ນກ່ອນເດີພີ່ນ້ອງເດີ. ຢ້ານດິນມັນເຈື່ອນ. ລໍຖ້າຜູ້ບ່າວເພິ່ນລົງມາ. ສະບາຍດີເດີ. ຕາກແດງກຣອງກຣອງ. ຫຼໍ່ເນາະ. ບໍ່ເຄີຍເຫັນຄົນຫຼໍ່. ມານີ້ ນັ້ນນະ ສະບາຍດີກ້ອງໄວ້. ຢ່າແລະ ແຮ່ງເດັກນ້ອຍ ຢ້ານໄປເບິດນະ ເດັກນ້ອຍອັນນີ້ນະ. ຢ້ານ ວ່າຍັງຢາກຈະໄປຖ່າຍຖືກເດັກນ້ອຍຍາມໃດນີ້ ຕິດຄອມເມັນເລີຍເດີ. ບໍ່ແຈ້ງເດີ. ເພງ ເພງ ວ່າຈັ່ງໃດ? ເປັນຈັ່ງໃດ? ລົງຢູ່ບໍ່ຄລິບອີ່ຫຍັງ? ບໍ່ໄດ້ລົງ. ບໍ່ແມ່ນອື່ນມາໃສ່ນີ້ມື້ນີ້. ບໍ່ ບໍ່ມີດອກວຽກງານ. ເທົ່າໃດຂ້ອຍຕິດໜີ້ເຈົ້າ? ບໍ່ຮູ້ ບໍ່ຈື່ຄືກັນ. 2,100,000. ຊິເອົາເງິນໃຫ້ບໍ່ ບໍ່ເຈັບ? ໂດຍ ໂດຍ. ໂອ້ ພໍດີພໍ່ຝົນວ່າຊິລ້ຽງເດີ. ວ່າໂຈ້ ລ້ຽງຫຍັງ? ເພິ່ນວ່າເງິນເດືອນອອກແລ້ວຊິລ້ຽງ. ບໍ່ແມ່ນເງິນເດືອນ ເພິ່ນຕິດໜີ້. ບໍ່ແມ່ນເງິນເດືອນ. ເອົາ ບໍ່ແມ່ນເງິນເດືອນ. ໂອ້ ບໍ່ ບໍ່. ໂອ້ ລືມ ລືມ ວ່າຝົນຖືກປິດລາຍໄດ້. ແມ່ນ ບໍ່ມີເງິນເດືອນກໍເລີຍມາໃຫ້ໃນຕົ້ນນະ. ເອົາໄປເປັນງານ ນີ້ ນີ້ນະ ຢູ່ທາງໜ້ານີ້ ບໍ່ເຫັນ. ບໍ່ເຫັນບໍ່? ນັ້ນບໍ່ ຝົນມາຢືນນີ້ ມານັ່ງນີ້ ເຈົ້ານັ່ງຫັ້ນ ເອີ ນັ້ນກໍອອກ ນັ້ນນະ. ກຳລັງວ່າຊິອາບນ້ຳ ກຳລັງວ່າຊິອາບ ບໍ່ໄດ້ຍິນຜູ້ໃດວ່າບ່າວຕຽງມາ ບ່າວຕຽງມາ ວ່າແມ່ນບໍ່ ຄືໄວແທ້ ໃຊ່ວ່າບ່າວຕຽງ ແຕກຕ່າງຫຍັງ ບ່າວຕໍ່ຄືກັນ ບ່າວຕູນ ບໍ່ໜ້າເຊື່ອນຳ ອ້າຍຕຽງຊິມາ ຄືວ່າເຫັນຢູ່ບ້ານ ກຳລັງປິດຊ່ອງຢູ່ ບໍ່ມີລາຍໄດ້ ບໍ່ຈິດມາ ບໍ່ແປກດອກ ບ່າວຕູນຄົງໄດ້ບອກແລ້ວນະ ແຕ່ວ່າອ້າຍຕຽງບໍ່ໄດ້ບອກເດ້ ກໍເລີຍແປກເລີຍ ໄດ້ນັດກັນເດ້ ຂ້ອຍບອກແລ້ວ ໄປ ມີແຕ່ວ່າຊິເອົາເງິນໃຫ້ບ່າວຝົນກ່ອນ ພີ່ນ້ອງນະ ຕິດໜີ້ເພິ່ນດົນລະ ມາ ພີ່ນ້ອງເອີຍ ໂຕ ນີ້ ຕູນເອີຍ ນີ້ ຂອງຝາກຈາກສະຫວັນນະເຂດ ບໍ່ ດຶງມານີ້ເບິ່ງ ນ້ອງສາລະເພັດດຶງ ຄືຊິແຊບເນາະ ເຂົ້າທາງ ບໍ່ ລາວຊື້ຄືກັນ ບໍ່ ລາວບໍ່ໄດ້ເຮັດນາຄືກັນ ຊື້ຢູ່ຫັ້ນເດ້ ມັນ ຮູ້ຢູ່ບໍ່ ເຂົ້າຜູ້ໃດ? ບໍ່ ຮະ ອ້າຍຕຽງ ເອີ ຄືວ່າບໍ່ເບິ່ງຄລິບ ໝູ່ຖ່າຍຈົນເທົ່າໃດ ບ່າວຕຽງຖ່າຍ ບ່າວນົງ ບ່າວເຈັບຖ່າຍເບິດ ບ່າວຕູນຖ່າຍ ບໍ່ວ່າບໍ່ໄດ້ເບິ່ງພວກຄົນ ເບິ່ງ ເບິ່ງ ບໍ່ ເຫັນວ່າບ່າວຝົນວ່າຊິໄປນອນປ່າ ກໍເລີຍເອົາເຂົ້າມາໃຫ້ ຊິໄປນອນປ່າບໍ່? ບໍ່ ບໍ່ ໂດຍ ອ້າວ ນ້ອງນ້ຳຝົນ ສະບາຍດີເດີ ຕຳສົມກິນ ຕຳສົມ ມ້ຽງນະ ບໍ່ນ້ອງເຕີ ສົມມ້ຽງ ເດີ ຕຳບັກຫຸ່ງ ໄຜເຊີນມ້ຽງ ບ່າວຝົນ ມ້ຽງບັກຫຸ່ງ ແຕ່ວ່າໝາກໄມ້ຫັ້ນເບິດແລ້ວຕິ ໝາກໄມ້ບໍ່? ເອີ ຍັງ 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 ລືມ ລືມ ຢູ່ເຮືອນ ດຽວບ່າວຝົນໄປສວນ ແລ້ວກະບ່າວຝົນແວະໄປເອົາໝາກໄມ້ ໝາກເຄາະ ໝາກເຄາະ ແຕ່ວ່າໝາກເຄາະແຖວພຸ້ນມັນຫວານ ບໍ່ຄືໝາກເຄາະແຖວບ້ານເຮົາ ມັນສົ້ມ ໝາກເຄາະແຖວບ້ານເຮົາມັນມັນ ຢູ່ນີ້ສົ້ມ ຢູ່ພຸ້ນຮ້ອນ ຄືກັນເບິດ ຢູ່ນີ້ສົ້ມ ຢູ່ພຸ້ນຫວານ ມີບໍ່ເງິນໃຊ້? ບໍ່ ບໍ່ ບໍ່ມີກໍຊິໃຫ້ນະ ເພາະວ່າບ່າວຝົນບໍ່ມີລາຍໄດ້ເດ້ຊ່ວງນີ້ເດ້ 2 ເດືອນແລ້ວບໍ່ທັນ 2 ເດືອນແລ້ວ ອໍ ໄຕ້ຕົນເດ້ ເຮັດຈັ່ງໃດຊັ້ນ ເອົາອັນຍຶກລະດາ ມີແຕ່ບ່າວເຈັບບ່າວຕູນນະຊ່ອຍຜ່ານມາ ບໍ່ມີເງິນໃຊ້ ໂອນໃຫ້ເທື່ອລະແສນສອງແສນ ອ່ະ ໃຫ້ຢືມບໍ່ນີ້? ບໍ່ ໃຫ້ໃຊ້ເລີຍ ຂ້ອຍຊ່ວຍໄດ້ສ່ຳນັ້ນເດ້ ບໍ່ມີໜີ້ແລ້ວ ຂ້ອຍຊິໄປໜີ້ຕອນໃດ ໜີ້ບ່າວຝົນ ທີ່ຈິງຫັ້ນບ່າວເຈັບມາຊ່ອຍ ອັນນີ້ບໍ່ແມ່ນໜີ້ ບໍ່ແມ່ນຫຍັງດອກ ຄວາມຈິງ ແຕ່ວ່າໄດ້ແສນຫ້າຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເມືອສະຫວັນ ແມ່ນ ເຊັດທວງ ບໍ່ ເຊັດມາຢືມນຳເພິ່ນ ເຊັດໄປຢືມນຳເພິ່ນ ເອົາດີ ໆ ແຕ່ວ່າບັນຊີເພິ່ນມັນບໍ່ໄດ້ ເອົາດີໆ ເພິ່ນຊ່ອຍຊື່ ໆ ເອົາດີ ໆ ມີມື້ໃດຈຶ່ງສົ່ງຄືນ ເອົາດີໆ ເນາະ ແມ່ນ ກໍດີເລີຍເດ້ ຊ່ອຍ ຊ່ອຍຕະຫຼອດນະ ບໍ່ແມ່ນວ່າເທື່ອດຽວ ແບບວ່າບ່າວເຈັບເຄີຍຮັບປາກວ່າຊິຊ່ອຍ ແຕ່ວ່າ ແມ່ນ ບ່າວຝົນນີ້ເຊັດຫາບ່າວເຈັບ ເຊັດທວງ ຕອນບ່າວເຈັບເມືອສະຫວັນ ບໍ່ແມ່ນ ແມ່ນບໍ່? ບໍ່ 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 ບໍ່ແມ່ນນະ ເອີຍ ຈັ່ງໃດວ່າຊິຊ່ອຍເດ້ ກໍບໍ່ເຫັນຊ່ອຍ ຄວາມໝາຍກໍຄືເພິ່ນວ່າມື້ໃດບໍ່ມີເງິນໃຊ້ ຫຼືວ່າເດືອດຮ້ອນ ໂທມາ ໂທມານະ ພໍດີບັງເອີນມື້ນັ້ນ ມື້ບ່າວເຈັບຂຶ້ນສະຫວັນ ແຕ່ວ່າບັນຊີເພິ່ນໄດ້ມື້ນັ້ນ ມີບັນຫາບໍ່? ບັນຊີມີບັນຫາ ມີແຕ່ຊິເຂົ້າທະນາຄານມື້ອື່ນເທົ່ານັ້ນ ວັນຈັນ ເງິນຫຼາຍໂພດບໍ່? ເງິນໜ້ອຍໂພດ ບໍ່ ເຮົາຖືກເລກກໍບໍ່ໄດ້ເອົາຊ້ຳ 600,000 ບໍ່ທັນນັ້ນແຫຼະ ເວົ້າເມືອສະຫວັນ ຊື້ໃນອັນນີ້ບໍ່? ແມ່ນ ຮັບກ່ອນກໍໄດ້ ແຕ່ຈັ່ງຊັ້ນແຫຼະເດີ ໂດຍ ແນວໃດເຈົ້າຊິເວົ້າອີ່ຫຍັງ ມີວຽກມີງານຫຍັງ? ໂອ້ ວ່າຊິສົ່ງໂທລະສັບບ່າວຕູນ ໂອ້ ເພິ່ນຊ່ອຍບ່າວຝົນຕັ້ງແຕ່ພຸ້ນແຫຼະ ຕັ້ງແຕ່ໂທລະສັບບ່າວຝົນມີບັນຫາ ໂອ້ ຕາຍແລ້ວ ບໍ່ ທີ່ຈິງບ່າວຝົນກໍຊິສົ່ງແຕ່ດົນລະ ຕັ້ງແຕ່ແມ່ໆເພິ່ນຝາກໂທລະສັບໜ່ວຍ ເບິ່ງກ່ອນ ເບິ່ງໂທລະສັບນີ້ກ່ອນ ບໍ່ໄດ້ຫຼິ້ນນະ ປະຢູ່ເຮືອນ ຮູ້ເດີ ຜູ້ໃດຖ່າຍຮູບນີ້ ຈັ່ງວ່າລືມ ໃຜຖ່າຍໃຫ້ ບ່າວຕູນ ເປັນຫຼໍ່ເນາະ ແມ່ນບໍ່? ແມ່ນ ແຕ່ວ່າເສື້ອແຕ່ງຕົນ ຮູ້ແຫຼະ ແຕ່ງ ໜ້າກໍຢາກແຕ່ງແດ່ຈັກໜ້ອຍ ບໍ່ ບໍ່ ໜ້າສົດຕົນ ໜ້າສົດ ບໍ່ແມ່ນດຽວນີ້ ຕອນນັ້ນໜ້າໃສຢູ່ ອັນນັ້ນ ເອີ ຄັນບ່າວຕູນກໍມີໂທລະສັບໃຫ້ຂ້ອຍໃຊ້ກໍໄດ້ ຂ້ອຍບໍ່ມີໂທລະສັບເດ້ ອັນນີ້ແລ້ວແຕ່ບ່າວຕູນກັບບ່າວເຈັບອີກ ເຮັດຂໍ້ຕົກລົງ ບໍ່ມີຄືກັນດຽວນີ້ ຕິດເຄື່ອງດຽວນີ້. ບໍ່ ຈັກໜ້ອຍກໍແລ້ວເດ້. ບໍ່ ສັບເຈົ້າ. ເອີ ກໍຈຶ່ງວ່າກັນ. ເອີ ມັນແຫຼະ ເຂົາບໍ່ມີໂທລະສັບນະ. ບໍ່ແມ່ນ ນີ້ໆໆ ຮູບອີ່ຫຍັງກໍປ່ຽນ. ຮູບຫຼານບໍ່? ບໍ່ແມ່ນ ຮູບ ເບິ່ງກ່ອນ. ຕັ້ງເປັນວ່າ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄວ້ແລ້ວ. ບໍ່ໄດ້ໄປໃສບໍ່ ບ່າວຝົນ? ມື້ນີ້ບໍ່? ແມ່ນ. ໄປ ອອກໄປທ່າແຕງ. ໄປຈັກໜ້ອຍ. ແມ່ນ. ໄປຜູ້ໃດ ໄປອັນນີ້ ຜູ້ໃດວະ? ເຈົ້າຊິໄປທ່າແຕງບໍ່? ແມ່ນ. ບ້ານເຊສັກ. ຄັນເຈົ້າຊິໄປທ່າແຕງນີ້ກໍພໍດີບໍ່ເລໄປນຳເລີຍ. ໄປໃສບໍ່ເລ? ໄປເອົາລົດ ເພາະວ່າເຮົາກໍຍັງຊິໄປເດີນທາງໄກເດ້. ໂອເຄ ໄດ້ນະ. ລົດຈັກບໍ່? ແປງຊະ. ແປງທ່າແຕງ ລົດເພ. ແມ່ນບໍ່? ເດີ ເອົາ ເຂົ້າເລື່ອງອີກ ໂທລະສັບອັນນີ້ຄືບ່າວຕູນເພິ່ນໃຫ້ບ່າວຝົນໃຊ້ຕັ້ງແຕ່ພຸ້ນແຫຼະ. ໃນຄລິບບ່າວເຈັບບໍ່ ບ່າວຕູນກໍໄດ້ຖ່າຍຢູ່ມື້ນັ້ນ. ບ່າວເຈັບຖ່າຍ ຍື່ນມືມາຊ່ອຍ. ບ່າວຕູນ ບ່າວຕູນຖ່າຍ. ແມ່ນ ບ່າວຝົນບໍ່ມີໂທລະສັບຖ່າຍຄລິບເດ້ຊ່ວງນັ້ນ. ອັນນີ້ມີເນາະ. ມີ ມີແຕ່ກໍບໍ່ໄດ້ຖ່າຍຊ່ວງນີ້. ເອົາ ຢາກ ເອີ ນີ້ແຫຼະຄຳຖາມຢາກຖາມ ເປັນຫຍັງຄືບໍ່ຖ່າຍ? ຈັກຊິວ່າຄືກັນເນາະ ຈັ່ງຊັ້ນ. ເວົ້າເບິ່ງ ໂທລະສັບກໍໄດ້. ແບບວຽກຫຼາຍບໍ່? ບໍ່ ຊິວ່າວຽກຫຼາຍ ບໍ່ ມັນວຽກຫຼາຍບໍ່? ຊິວ່າຫຼາຍແຮງກໍບໍ່ໄດ້ເຖິງຂັ້ນປານນັ້ນ ແຕ່ມັນບໍ່ໄດ້ໄປສອງສາມມື້ ສອງສາມມື້ ສົມມຸດວ່າໄປ ມັນຊິຖ່າຍແຕ່ຢູ່ສວນກໍຈັກແນວໃດຫັ້ນນະ. ຫຼືວ່າຊິເຊົາຖ່າຍເຮັດຢູທູບ? ບໍ່ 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 ຍັງຊິຖ່າຍຢູ່. ພັດເຈົ້າພັດອັນນັ້ນ ເຮົາພັດຢາກຖ່າຍ ແຮງບໍ່ຢາກຢຸດດຽວນີ້. ເອົາຈັ່ງຊີ້ ຊິເວົ້າໜ້າໃໝ່ເລີຍເນາະ. ໂດຍ. ໃນເມື່ອວ່າຈັ່ງຊີ້ເນາະ ຄືບ່າວຝົນມີຊ່ອງ ມີຊ່ອງແລ້ວກະບ່າວຝົນບາງເທື່ອກໍບໍ່ຄ່ອຍມີເວລາໄດ້ຖ່າຍແດ່ ແລະ ສອງມາບວກກັບນ້ອງສາລາເພັດ ຄ່ອນຂ້າງວ່າມີຄົນຮູ້ຈັກເດ້ ນ້ອງສາລາເພັດ. ຄືວ່າໃຫ້ນ້ອງສາລາເພັດຖ່າຍເລີຍ. ຖ່າຍເນາະ ກ່ຽວກັບສວນບໍ່? ຖ່າຍຊີວິດປະຈຳວັນ ໄປໃສຖ່າຍ ເພາະວ່າກໍມີຄົນຮູ້ຈັກນ້ອງເພິ່ນຫຼາຍເດ້. ກໍໄດ້ ຄັນວ່ານ້ອງເພິ່ນຖ່າຍ ໃຫ້ນ້ອງເພິ່ນຖ່າຍ. ຖ່າຍສອງຄົນ ແບບຄືບ່າວຕູນກັບນ້ອງບອງ. ແມ່ນ ໄປຖ່າຍແບບຊີວິດປະຈຳວັນບໍ່ ພໍໄດ້ທັນກໍຖ່າຍນະ. ແມ່ນ ຖ້າຖືກຈັງຫວະຊ່ອຍເຫຼືອກໍຊ່ອຍເຫຼືອ ຖືກຈັງຫວະໄປຫັ້ນໄປມາພີ້ກໍຖ່າຍເລີຍ ຈັ່ງຊີ້. ເປັນ ອັນນີ້ກໍເວົ້າເປັນຢູ່ນະ ສຳລັບ ກໍໄດ້ແລ້ວສ່ຳນັ້ນ ໄດ້ແລ້ວ. ເປັນແນວທາງທີ່ດີຄືກັນ. ເພື່ອແບບຊ່ອຍກັນເດ້ ບໍ່ໃຫ້ຄລິບມັນຫ່າງຈາກຊ່ອງຫັ້ນນະ. ເທື່ອຊິໃຫ້ສາມຄົນນີ້ກັນນະ ມັນສີ່ດຽວ ສອງດຽວ. ເຮົາບໍ່ມີ ກໍຊິເປັນອີ່ຫຍັງ ບັນຊີດຽວຄືບ່າວຕູນນີ້ ແຕ່ກີ້ໃນເຄື່ອງນີ້ກໍບັນຊີນັ້ນ ເຄື່ອງນີ້ກໍບັນຊີນັ້ນ ໄປໄດ້ເຄື່ອງໜຶ່ງກໍບັນຊີນັ້ນ ສັບນ້ອງບອງອີກ ສອງເຄື່ອງກໍບັນຊີນັ້ນ ໂທລະສັບນ້ອງຊາຍອີກກໍບັນຊີນັ້ນ ໝໍສຸບ ໝໍສຸບ ກໍບັນຊີນັ້ນ. ຈັ່ງຊັ້ນລະເດີ. ໂດຍ. ຖືວ່າສົ່ງຄືນແລ້ວນີ້ ເອົາ ເປັນພະຍານ. ເອົາ ເປັນພະຍານເດີ ສົ່ງຄືນເດີ ເບິ່ງເດີ. ຕຳໜິການ ຕາມການໃຊ້ງານ. ເບິ່ງເດີ. ຈັບ ໜຶ່ງ ສອງ ແຕ່ວ່າມັນຢາກເພເບິດລະ. ເພລະບໍ່? ບໍ່ນາ. ເດ້ ເບິ່ງສີຫຼອກອອກທະເລິກ. ໂອ້ຍ ສີ ຄາລຸຍຮຽນເຂົາເອີ້ນ. ສີຕັ້ງແຕ່ໃດ? ຄັນວ່າບໍ່ເຈັບຊິເອົາໄປໃຊ້ກໍເຮັດຂໍ້ຕົກລົງນຳບ່າວຕູນຕໍ່ ບັດນີ້ເຊົາເອົາ. ບໍ່ແລະ ຍັງໃໝ່ເລີຍພີ່ນ້ອງ. ໃໝ່ ມັນບໍ່ໄດ້ແກະ. ຖາມ ຝາກຖາມແມ່ພິມເດີ ໃຫ້ບໍ່ເຈັບໃຊ້ບໍ່ ສະບ່າວຕູນ ແມ່ນບໍ່ ບ່າວຝົນ? ໂທລະສັບບ່າວຕູນແລ້ວ ປັດຈຸບັນນີ້ກໍບ່າວຕູນແລ້ວອະນຸຍາດ ບັດນີ້ມັນບໍ່ໄດ້ກ່ຽວກັບແມ່ໆ. ບ່າວຕູນຊ່ວງນີ້ກໍບໍ່ຄ່ອຍມີໂທລະສັບຖ່າຍກັນ. ໂດຍ. ຄືເຄື່ອງນີ້ກໍມັນບໍ່ຢາກໄດ້ປານໃດ. ຫຼໍ່ເພິ່ນ ທອງປູກກັບ ເປັນຈັ່ງໃດບໍ່ເຈັບ ເມືອສະຫວັນ? ເມືອສະຫວັນ ແມ່ນ ມ່ວນ ມ່ວນ. ທອງປູກກັບທອງເຢສ ທາງນັ້ນ ທີມງານທາງນັ້ນເຂົາເຈົ້າຕ້ອນຮັບດີນະ ດີກວ່າທີ່ຄິດ. ປົກກະຕິຢູ່ແລ້ວເນາະ ແບບນັ້ນ. ແມ່ນ ປົກກະຕິຂອງເຂົາ ແຕ່ວ່າເຮົາບໍ່ປົກກະຕິເດ້ ເພາະວ່າເຂົາຕ້ອນຮັບດີຈົນ ອ້າຍອານົງບໍ່ເຄີຍນອນເດິກ ລາວນອນ 2 ໂມງ ບໍ່ໄດ້ເມືອ ໄປເຮືອນນີ້ເຮືອນນັ້ນ ໄປເລີຍນະ. ສ່ຳຊິເລາະເນາະ. ໂອ້ ທ້ອງບໍ່ຮູ້ວ່າຊິປະຢູ່ໃສ ແຕ່ວ່າຂອງກິນນີ້ບໍ່ຊ້ຳກັນ ເຂົາເຈົ້າວາງແຜນກັນເບິດແຫຼະ. ໂອ້ ກິນແບບປ່ຽນເລີຍເນາະເມນູ. ແມ່ນ ໄປເຮືອນນີ້ປ່ຽນ ເຮືອນນີ້ປ່ຽນ ຕົວຢ່າງບ່າວຕູນນະ. ໂອ້ ລາວເຂົ້າໃຈແລ້ວນະ ປຽກນະ ເຂົ້າໃຈຢູ່ ຄຳວ່າປຽກ ເຂົ້າໃຈປະ? ດຽວໄປເຮືອນນ້ອງສາລາເພັດ ແມ່ນໆ ກິນຕຳບັກຫຸ່ງ ມາເຮືອນບ່າວຝົນກິນຕົ້ມໄກ່ ປະມານນັ້ນ ປ່ຽນເລີຍ ປ່ຽນເລີຍນະ ໜ້າຕາກໍປ່ຽນຄືກັນ ປ່ຽນຄົນຄືກັນ ປ່ຽນເຈົ້າຂອງ ໂດຍ ເຈົ້າພາບ. ທີ່ຈິງບ່າວເຈັບກໍຊວນຢູ່ບ່າວຝົນມື້ນັ້ນ ແຕ່ວ່າຊ່ວງນັ້ນສີດຢາ ກໍເລີຍບໍ່ໄດ້ໄປນຳ ເຫັນຢູ່ ໄປ ເປັນເອົາເນາະ ໂທດ ສີດຢາ ບໍ່ມີແບບ ໂຕດໂຕ ເຊີ ບ່າວຕູນ ເຊີ ມີສັງເດ ເຊີ ຢູ່ດີໆກັນ ເຊີ ສະແດງວ່າຊ່ວງນີ້ບໍ່ວ່າງເນາະ ແມ່ນໆ ບໍ່ວ່າງໃສ່ຄລິບ ເອົາບໍ່ ຄືບ່າວຕູນເວົ້າ ແມ່ນ ບ່າວຕູນແນະນຳກໍຄືເປັນການດີຫັ້ນນະ ໃຫ້ນ້ອງເພິ່ນ ພໍໄດ້ມີລາຍໄດ້ໜ້ອຍໜຶ່ງຫັ້ນນະ ນ້ອງທັນ ນ້ອງເພິ່ນກໍຖ່າຍ ນ້ອງສາລາເພັດຖ່າຍບໍ່? ແມ່ນໆ ເປັນຢູ່ບໍ່? ຄິດວ່າ ລອງຜິດລອງຖືກ ເອົາລອງກ່ອນເບິ່ງ ປະກາດ ລອງ ລອງເປີດຄລິບເອົາ ຈິນຕະນາການເລີຍວ່າເຈົ້າເຄີຍເບິ່ງຄລິບພວກອ້າຍ ພວກອ້າຍເປີດຄລິບແນວໃດແມ່ນ ໄມເຮົາຢູ່ໃສ? ເປີດໂລດ ໃສ່ວິດີໂອໂລດ ແລ້ວກໍເວົ້າເລີຍ ໃຫ້ນ້ອງສາລາເພັດ ເຈົ້າບອກກ່ອນ ບ່າວຕູນ ເຈົ້າບອກກ່ອນ ແບບວ່າແບບນີ້ ແບບນີ້ ຫຼືວ່າໃຫ້ນ້ອງສາລາເພັດເອົາກ່ອນ ເອົາໃຫ້ນ້ອງເວົ້າກ່ອນ ຖ້າບ່ອນໃດມັນຮູ້ສຶກວ່າມັນບໍ່ແມ່ນແບບນັ້ນ ເຮົາຈຶ່ງອະທິບາຍ ເຮົາຈຶ່ງແນະນຳ. ເອົາ ກາບທັກທາຍສະບາຍດີ. ທີ່ຈິງມັນເວົ້າເປັນ ແຕ່ມັນຍັງ ເວົ້າເປັນ ມັນກົດດັນ ເກີນ ກົດດັນ ບໍ່ເປັນຫຍັງ. ເອົາແບບ ເຈົ້າລອງຫຼັບຕາ ບໍ່ຕ້ອງລືມຕາ ເອົາຫຼັບຕາ ຄືແບບເຈົ້າຢູ່ຄົນດຽວເລີຍ ຄືຂ້ອຍຮ້ອງເພງມື້ນັ້ນແຫຼະ ມັນບໍ່ໄດ້. ເອົາ ເຈົ້າກໍເວົ້າປະມານນີ້ເດີ ສັ່ນໄປເບິດ ຕົວຢ່າງເດີ ຕົກໃຈກັບທີມງານ. ມາ ເບິ່ງ ສົມມຸດເຈົ້າເປີດແກັບ ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ອັນນີ້ເທັກນິກຂອງອ້າຍເດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງບ່າວຝົນ Channel ຫຼືວ່າບ່າວຝົນລາວໃຕ້. ມື້ນີ້ນ້ອງຕ້ອງຄິດວ່ານ້ອງຊິເຮັດຫຍັງມື້ນີ້. ມື້ນີ້ກໍມານັ່ງ ຫັ້ນແຫຼະ ເລື່ອງຫຍັງ ສົມມຸດນ້ອງຊິ ນ້ອງຢູ່ສວນ ມື້ນີ້ຊິພາພີ່ພານ້ອງໄປເບິ່ງສວນກາເຟທີ່ໄດ້ປູກໄວ້ ມັນມີການຈະເລີນເຕີບໂຕໜ້ອຍຫຼາຍສ່ຳໃດ ງາມບໍ່ ຫຼືວ່າຂີ້ຮ້າຍ ໃຫ້ລຸ້ນນຳກັນ ເພິ່ນກໍຢາກລຸ້ນແຫຼະ ຢາກງາມບໍ່ ຫຼືວ່າແນວໃດນະ ປະມານນັ້ນຫັ້ນແຫຼະ ທີ່ແທ້ກໍສ່ຳເກົ່າ ປະມານວ່ານະ ຄ່ອຍໄປ ຄ່ອຍມາ ມື້ດຽວຊິເປັນ ແມ່ນ ບໍ່ແມ່ນຊິມື້ດຽວເປັນເລີຍ ກໍບໍ່ ຍັງບໍ່ໄດ້ລົງຄລິບໄປ ຖ່າຍ ແຕ່ກໍປະມານນັ້ນ ເຈັບຈຳອິດ ບໍ່ໄດ້ລົງ ແຕ່ເຊື່ອວ່າ ບໍ່ລົງ ບໍ່ລົງເລີຍນະ ຄົນດັງບໍ່ ພະຍາຍາມຄົນດັງບໍ່ ກັບແມ່ເຖົ້າ ໂດຍ ແຕ່ເຊື່ອວ່ານ້ອງສາລາເພັດນີ້ເຮັດໄດ້ ເຮັດໄດ້ ສ່ຳເປີດ ສ່ຳເວົ້າ ສ່ຳວາຍນັ້ນນະໄດ້ ໄດ້ຢູ່ ໄດ້ ເຈົ້າຊິເຮັດບໍ່? ຊິກະລອງເບິ່ງ ກໍລອງໄດ້ ເສຍ ກະເຮັດ ຄ່ອຍໆເຮັດນະ ເດັກກ້ອງມັນກໍໂອເຄເດ້ ແບບບໍ່ໄດ້ຂີ້ຫຼາຍ ຊິຊ່ອຍແຊໃຫ້ເທື່ອໜຶ່ງແຫຼະ ກ້ອງມັນກໍໂອເຄ ບໍ່ໄດ້ຂີ້ຫຼາຍເດ້ກ້ອງ ແຊຫຼາຍເທື່ອມັນກໍ ຖ້າໄປຊ່ອຍນີ້ ກໍຊິແຊຢູ່ ຖ້າໃຫ້ໄປວຽກທຳມະດາກໍຄືເກົ່າຫັ້ນແຫຼະ. ລອງ ເອົາ ລອງເປີດ ຕົວຢ່າງວ່າເຈົ້າເປີດເນາະ ພວກຂ້ອຍກໍຢູ່ນີ້ ສົມມຸດຈັ່ງຊີ້ເດີນ້ອງສາວເພັດ ເຈົ້າຢູ່ຫຼາຍຄົນກັບທີມງານ ແລ້ວເຈົ້າກໍເປີດຄລິບປຸບ ແລ້ວອັນນີ້ກໍຢູ່ທຳມະຊາດເລີຍ ກໍວ່າເຈົ້າເປີດແລ້ວ ເຈົ້າກໍທັກທາຍເຮົາບາດນີ້ ສະບາຍດີເດີ ເຮົາກໍສະບາຍດີ ເຄີຍເຫັນບໍ່? ທີ່ແບບທີມງານເຮົາເປີດຫັ້ນນະ ເປີດຄລິບ ສົມມຸດຄືອ້າຍເວົ້ານີ້ຊີ້ນະ ຕອນນີ້ກໍຢູ່ເຮືອນບ່າວຝົນເດີພີ່ນ້ອງເດີ ກະມາກັບບ່າວຝົນພີ່ນ້ອງເນາະ ສະບາຍດີເດີບ່າວຝົນເດີ ເບິ່ງແດ່ແມ່ ສະບາຍດີເດີບ່າວຝົນ ກະສະບາຍດີ ປະມານນັ້ນ. ສະບາຍດີເດີແມ່ເດີ ນັ້ນ ແບບນັ້ນ ແມ່ນບໍ່? ເອົາ ເຈົ້າລອງໄປເປີດຢູ່ຫັ້ນ ແລ້ວກໍມາເບິ່ງເບິ່ງ ເຈົ້າລອງເບິ່ງ ຄົນແລະໄປແອບຜູ້ດຽວກ່ອນ ໄປເປີດຜູ້ດຽວກ່ອນຢູ່ພຸ້ນກ່ອນ ແລ້ວກໍບັດມາ ແລ້ວກໍເອົາມາໃຫ້ພວກອ້າຍເບິ່ງ. ຄົນຫຼາຍຄົນນີ້ເຮົາກໍເຂີນ ເຂີນ ຍອມຮັບວ່າເຂີນ ຂະໜາດວ່າບ່າວເຈັບກັບບ່າວຕູນຕະກີ້ນີ້ ເປີດ ຖ່າຍແລ້ວຖ່າຍອີກ ຖ່າຍແລ້ວຖ່າຍອີກ ບໍ່ໄດ້ ບໍ່ໄດ້ ເຮົາກໍຍັງເຄີຍໄປເປີດ ບໍ່ ມີແຕ່ບ່າວຝົນ ເພາະວ່າບ່າວຝົນລາວຝຶກເດ້ ຢູ່ສອງຄົນຢູ່ນີ້ກໍກິນເຂົ້າກໍຝຶກເລີຍ ສະບາຍດີເດີ ແມ່ນແຫຼະ ຢູ່ນີ້ເນາະ ແຕ່ເຮົານີ້ບໍ່ໄດ້ຝຶກ ບັນຫາ ບໍ່ໄດ້ຝຶກ ໄປແລ້ວກໍຈັບຖ່າຍເລີຍ ແຕ່ກີ້ ຖ່າຍແລ້ວມັນບໍ່ຜ່ານບັດນີ້ ກໍເອົາໃໝ່ ແມ່ນ ບໍ່ຜ່ານເອົາໃໝ່ ບໍ່ຜ່ານເອົາໃໝ່ ຄືແບບເຮົາຮູ້ສຶກວ່າມັນບໍ່ໂອເຄນະ ແຕ່ແທ້ຈິງນີ້ ຄັນຄືດຽວນີ້ນີ້ ເອົາທຳມະຊາດເລີຍ ການເປີດຄລິບເອົາທຳມະຊາດເລີຍ ແບບວ່າເຮົາເປັນແນວໃດກໍເປີດແບບນັ້ນ ຄ່ອຍໆ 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 ປ່ຽນນະ ການເປີດ ພັດທະນານະ ແມ່ນ ຄືຈັ່ງເຮົາແຕ່ກີ້ກໍບໍ່ໄດ້ເປັນແນວນີ້ ເປີດຄລິບອາດຈະກະແນວໜຶ່ງ ແຕ່ເຮົາມາຮູ້ສຶກວ່າ ເຮົາຖະໜັດແບບນີ້ ກໍເອົາແບບນີ້ເລີຍ. ເຈົ້າ ເອົາມາ ບໍ່ ຂ້ອຍງົງເຈົ້າ ຂອງໄອ້ຕູນນີ້ ໂຕໂຕ ຂ້ອຍເດ້ ຂອງບ່າວຕູນ ເຊັ່ນເກົ່າເຊັ່ນເຄີຍ. ໂອເຄເນາະ ຂ້ອຍໂອເຄ ໂອເຄ ໂອເຄ ຄືເມື່ອຍອັນນັ້ນເນາະ. ໂອເຄ ໂອເຄ ໂອ ເຄ. ໄອ້ນົງນັ້ນໄດ້ເອກະລັກແບບ ໂຕໂຕ ຄຳເວົ້າ ມີນະ ໂຕໂຕ. ບໍ່ ບໍ່ແມ່ນ ແບບລັກສະນະ ແບບມີ ອີຫຍັງ ແບບອີຫຍັງປະມານ ແບບມີ ຂອງບ່າວນົງ ບໍ່ແມ່ນແບບນີ້ ເປັນຄຳເວົ້າແບບລົງທ້າຍ. ເດີ ເດີ ອ້າຍນ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເດີພີ່ນ້ອງເດີ ນັ້ນ ໂອ້ ໄຮ້ສາລະແລ້ວ ເລີ່ມແລ້ວ. ເອົາ ມາເວົ້າ ຕອນນີ້ກະມີແຕ່ຈັ່ງຊີ້ພີ່ນ້ອງເນາະ ກະຝາກເບິ່ງຕິດຕາມທາງຊ່ອງບ່າວຝົນເພິ່ນເນາະ. ໂດຍ ເພາະວ່າທາງບ່າວຝົນເພິ່ນກະວ່າຢູ່ ບາງຄັ້ງກະບໍ່ທົ່ງບໍ່ທັນ ຄາວຽກແດ່ ແລ້ວກະບາງທ່ານກະ ເພາະວ່າບໍ່ໄດ້ໄປກັບທີມງານ ອາດຈະບໍ່ມີແນວຊິຖ່າຍ ຄັນຖ່າຍໄປເລື້ອຍໆ ກະຮູ້ສຶກວ່າໄຮ້ສາລະເນາະ. ແມ່ນ ຖ່າຍແຕ່ສວນ ແມ່ນ ເພາະສະນັ້ນກະເລີຍວ່າ ທາງບ່າວເຈັບບ່າວຕູນກະໄດ້ແນະນຳ ທາງບ່າວຝົນ ຖ້າບໍ່ມີເວລາ ກະລອງເປີດໂອກາດໃຫ້ນ້ອງສາວຜູ້ນີ້ ໂດຍ ໄດ້ລອງຖ່າຍ ເພາະວ່ານ້ອງສາລະເພັດ ນ້ອງເພິ່ນກະຄ່ອນຂ້າງເປັນຄົນເວົ້າໄດ້ແດ່ ແລ້ວກະມີຄົນຮູ້ຈັກແດ່ ເພາະວ່າເຄີຍເຂົ້າກັບນຳຄລິບທີມງານ ບໍ່ວ່າແຕ່ຊ່ອງບ່າວຕຽງ ບ່າວນົງ ບ່າວເຈັບ ບ່າວຕູນຍັງເຄີຍຖ່າຍ ສຳລັບບ່າວຕູນເອງກະເຄີຍຖ່າຍເນາະ ນ້ອງສາລະເພັດ ຄ່ອນຂ້າງວ່າມີຄົນຮູ້ຈັກແດ່ແລ້ວເນາະ ກະໃຫ້ນ້ອງລອງສ້າງ ພໍໄດ້ຊື້ນົມໃຫ້ລູກເຕົ້າ ແຮ່ງເປັນແມ່ລ້ຽງດ່ຽວອີກ ແມ່ນບໍ່ ແມ່ລ້ຽງດ່ຽວ ແຕ່ວ່າ ເປັນແມ່ລ້ຽງດ່ຽວນະ ກະໜ້າສົງສານຢູ່ ແຕ່ວ່າຕອນນີ້ນີ້ ຖາມວ່າຕອນນີ້ສົງສານບໍ່ ມັນກະຍັງໄຄແນ່ຢູ່ນຳພໍ່ແມ່ເດ້. ໂດຍ ສົມມຸດອະນາຄົດຕໍ່ໄປເນາະ ຢູ່ຜູ້ດຽວ ບໍ່ມີໃຜເບິ່ງແລ້ວບັດນີ້ ກະມີແຕ່ເພິ່ນນັ້ນແຫຼະເບິ່ງລູກເບິ່ງເຕົ້າ ແຮ່ງລູກເປັນຜູ້ຍິງອີກ ຜູ້ຍິງເບິດສອງບາດ. ມາແລ້ວພີ່ນ້ອງເອີຍ ອຸດສ່າລໍຖ້າ ໄປຝຶກ ໄດ້ແລ້ວບໍ່? ບໍ່ໄດ້ ໄດ້ ເບິ່ງ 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 ໄດ້ແລ້ວ ບໍ່ເອົາຈົນລະອຽດ ບໍ່ແມ່ນ ບໍ່ໄດ້ນະ ມັນບໍ່ກ່ຽວນະ. ໃຫ້ອາຈານເບິ່ງ ໃຫ້ອາຈານເບິ່ງກ່ອນ ອາຈານເບິ່ງ ແລ້ວກະຈັກໜ້ອຍໃຫ້ ຄືກັບໄວ້ ໃສ່ຄລິບ ເບິ່ງ ເບິ່ງ ເບິ່ງ. ທຸກຄົນ ບໍ່ວ່າແຕ່ຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດ ມາທັກທາຍສະບາຍດີເດີ ມື້ນີ້ກະມາເປີດພາບທີ່ ເປີດພາບ ທີ່ຊ່ອງບ່າວຝົນ ບ່າວຝົນລາວໃຕ້ເນາະ. ມີບ່ອນຜິດ ນ້ອງເພິ່ນເວົ້າ ຝັ່ງລາວ ມັນກະ ລາວກະຄືລາວ ລາວເຮົານີ້ແຫຼະ ຝັ່ງກະຄື ສ່ຳນັ້ນແຫຼະ ຄົນບໍ່ເຄີຍ ບໍ່ ບໍ່ ຝັ່ງໄທ ແມ່ນ ເຮົາກະບອກຢູ່ ເຮົາກະບອກຕອນນີ້ແຫຼະ ລາວ ແລະຝັ່ງໄທ ເຮົາກະບອກຕອນນີ້ແຫຼະ ຢູ່ລາວ ຢູ່ໄທ ຢູ່ໃສກະໄດ້ ຢູ່ໃສກະໄດ້ ແລ້ວກະເວົ້າເລີຍວ່າມື້ນີ້ເລື່ອງຊິເຮັດຫຍັງແດ່ ກະຖ່າຍໄປເລີຍ ຫຼືວ່າກາບທັກທາຍສະບາຍດີເດີ ເບິດສູ່ຄູ່ສູ່ຄົນ. ຄືອັນນັ້ນ ຜູ້ທີ່ຫູໜວກ ຫຼືວ່າຕາບອດ ມີເດ້ນະ ອັນນັ້ນ ເລື່ອງອັນນັ້ນເດ້ ເພິ່ນຝາກຜູ້ທີ່ມີຫູຫັ້ນນະ ເພາະວ່າວິທະຍຸເດ້ ປະມານນີ້ ພໍ່ແມ່ພີ່ນ້ອງເອີຍ ມັນຢາກ ບ່າວຝົນກະຊິມອບໃຫ້ນ້ອງເພິ່ນຖ່າຍຕອນທີ່ບ່າວຝົນບໍ່ວ່າງ ສະຫຼັບກັນຖ່າຍຊັ້ນຊະ. ແມ່ນ ກະຄືບ່າວຕຽງກັບບ່າວເມກ. ແມ່ນໆໆ ຄືບ່າວຕຽງກັບບ່າວເມກ ຫຼືວ່າບ່າວຕູນກັບນ້ອງບອງ ແມ່ນ ແມ່ນ ບ່າວຕູນກັບນ້ອງບອງກະຄືກັນ ແບບສະຫຼັບກັນຖ່າຍ ຊ່ອຍກັນ ແມ່ນ ກະມາລົງໃສ່ຊ່ອງດຽວ ພໍໄດ້ມີເງິນ ບໍ່ເຈັບ 10 20 ພັນ ບໍ່ໄດ້ຫາຄົນຖ່າຍບໍ່? ມີ ຜູ້ໃດ? ຮູ້ຢູ່ໃດ ເຫັນຢູ່ວານ ບໍ່ແມ່ນຫວາ ອັນນັ້ນນ້ອງໜູນັ້ນ ເຈົ້າວ່າ ບໍ່ແມ່ນ ນີ້ນະ ຄົນໃດຄົນໜຶ່ງນັ້ນແຫຼະ. ປະມານນີ້ພໍ່ແມ່ພີ່ນ້ອງ ມີແຕ່ວ່າຝາກໃຫ້ເຈົ້າ ຂອບອົກຂອບໃຈ ຂອບບຸນຂອບຄຸນ ໄອ້ຕຽງ ຂອງບ່າວຕຽງເພິ່ນ ເພິ່ນບໍ່ມີລາຍໄດ້ເດ້ ຝາກສົ່ງກຳລັງໃຈເພິ່ນແດ່ ຈາກຄົນທີ່ມີລາຍໄດ້ ຈາກ ຝາກ FC ບ່າວຝົນໄປຕິດຕາມບໍ່? ໃຈ ດຽວຝາກ FC ບ່າວຝົນກະໄດ້ ຄຳຂອງເພິ່ນໃຊ້ຕະຫຼອດ ແນວໃດ ໃຈເຖິງເພິ່ງໄດ້ ແລ້ວກະວ່າຕອນນີ້ຈັກໃຊ້ຄຳນັ້ນໄດ້ຫຼືບໍ່ ລາວບໍ່ມີແລ້ວເດ້. ໂດຍ ຂອບໃຈອ້າຍເພິ່ນ ກະຂອບໃຈທາງບ່າວຕູນ ແລ້ວກະບ່າວເຈັບເນາະ ທີ່ວ່າ ແລ້ວກະບ່າວໂອເລ ແລ້ວກະຝາກ FC ບ່າວເຈັບ ບ່າວຕູນ ຫຼືວ່າທີມງານສາຍບຸນລາວໃຕ້ເນາະ ຝາກຕິດຕາມຊ່ອງບ່າວຝົນ ເພື່ອເປັນກຳລັງໃຈໃຫ້ບ່າວພົນ ບາງເທື່ອກໍຊິໃຫ້ທາງນ້ອງເພິ່ນຖ່າຍສະຫຼັບກັນຢູ່ໃນຫັ້ນແຫຼະ. ແລ້ວກໍຝາກຂອບອົກຂອບໃຈທາງອ້າຍຕຽງເພິ່ນ ທີ່ວ່າໄດ້ຝາກເຄື່ອງ ຫຼືວ່າເຄື່ອງຂອງນີ້ແຫຼະໃຫ້ບ່າວຝົນ ທີ່ວ່າບໍ່ລືມບ່າວຝົນແດ່ ກະສຳຄັນຢູ່ໃນຫັ້ນແຫຼະ ບ່າວຝົນກໍໄດ້. ແລ້ວກະຝາກເປັນກຳລັງໃຈໃຫ້ອ້າຍຕຽງເນາະ ທີ່ວ່າເພິ່ນໄດ້ປະສົບບັນຫາຊ່ວງນີ້ ຖືວ່າໜັກເຕີບແຫຼະທາງອ້າຍເພິ່ນ ເພາະວ່າຊ່ອງໃຫຍ່ເພິ່ນກໍຖືກປິດ ແລ້ວກໍມີສອງຊ່ອງ ແຕ່ວ່າຖືກປິດ. ໂດຍ. ສອງຊ່ອງຖືກປິດເນາະ ເບິດຊ່ອງ ແລ້ວກໍຝາກເປັນກຳລັງໃຈໃຫ້ທາງອ້າຍເພິ່ນ ໃຫ້ຜ່ານວິກິດນີ້ໄປໃຫ້ໄດ້ ແລ້ວກໍຂອບອົກຂອບໃຈທາງອ້າຍຕຽງເພິ່ນ ແລ້ວກໍບ່າວຝົນຂໍອວຍພອນໃຫ້ທາງອ້າຍຕຽງເພິ່ນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີອ້າຍເດີ ສາທຸ. ສາທຸ. ໂອເຄ ບັດນີ້ໃຫ້ທາງນ້ອງສາລະເພັດ ມີຫຍັງຊິຝາກບໍ່? ຝາກ ບໍ່ຕ້ອງອາຍ ຝາກຄລິບ ເພາະວ່າຊິຖ່າຍຊ່ອຍອ້າຍ ຖ່າຍນຳກັນ. ໄດ້. ຝາກຊົມ ແລ້ວກະຝາກອັນໃດທີ່ເຮົາບໍ່ຮູ້ ແລ້ວຄ່ອຍສອນເຮົາກໍໄດ້. ກໍຕິຊົມກັນໄດ້ເນາະ. ແມ່ນ ຕິຊົມກັນໄດ້. ໄດ້ ໄດ້ ແຕ່ວ່ານ້ອງສາລະເພັດຊິຖ່າຍເນາະ. ຕອນໃດເຈົ້າຖ່າຍກໍອັນນັ້ນ. ໂອເຄ ປະມານນີ້ເນາະ. ຝາກນ້ອງເດີ ຝາກເດີ ຝາກເດີ ພີ່ນ້ອງເດີ. ໂດຍ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເດີພີ່ນ້ອງເດີ. ມື້ນີ້ກໍເອົາເຂົ້າມາໃຫ້ບ່າວຝົນພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນທາງອ້າຍຕຽງ ທີ່ໃຫ້ບ່າວເຈັບເປັນສະພານບຸນ. ຈັ່ງໃດກໍຂໍໃຫ້ອ້າຍເພິ່ນຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ວິກິດໃນຄັ້ງນີ້ກໍຂໍໃຫ້ຜ່ານໄປດ້ວຍດີເນາະ. ສາທຸ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ໄປກ່ອນເດີພີ່ນ້ອງເດີ. ໄປ ສະບາຍດີ.